ຄືເຄືອຂ່າຍມັນຈະເປັນທາງລັດໃຫ້ເຮົາໄດ້ຫຼາຍຂຶ້ນ ໄດ້ໄວຂຶ້ນ ແມ່ນວ່າເຮົາຈະເປັນທາງລັດທີ່ໄປຫາຄວາມສຳເລັດໄດ້ໄວຂຶ້ນ. ກໍເລີຍວ່າຕັດສິນໃຈລາອອກຈາກວຽກປະຈຳມາ ກໍເຮັດກ່ຽວກັບເຄືອຂ່າຍເນາະ. ແຕ່ວ່າຄືມາເຮັດໂຕກ່ອນເນາະ ມັນບໍ່ຕອບໂຈດ ເຮັດຍາກອີ່ຫຼີ ບອກເລີຍເນາະ. ແບບຖ້າມັນເຮັດງ່າຍຄືກັບແຮັບປີ້ນີ້ ບອກປານນີ້ໄປມາກວ່າ 20 ປະເທດລະເນາະ. ກັບປັດຈຸບັນນີ້ກະມາຢູ່ແຮັບປີ້ໄດ້ຢູ່ 3 ເດືອນປາຍເນາະ ກໍຄືໄປເກົາຫຼີມາລຽບຮ້ອຍ ແລ້ວກະຄືເດືອນໜ້າ ເດືອນນີ້ເນາະ ເດືອນ 3 ນີ້ ທ້າຍເດືອນ 3 ນີ້ຈະໄປຮົງກົງ ມາເກົ້າ ເຊິນເຈິນ ຈູໄຮອີກເນາະ. ໂອ້ໂຫ ແລ້ວກະຄືໂປຣໂມຊັນລ່ອງເຮືອສຳລານ ຂາດອີກໜ້ອຍໜຶ່ງ ຂາດອີກໜ້ອຍໜຶ່ງກໍຈະໄດ້ໄປຕໍ່ ຄືເປັນ ເອີ້ນວ່າເປັນທຣິບທີສາມເນາະ. ກໍຄື ລ່ອງເຮືອສຳລານຢູ່ຮົງກົງ. ແມ່ນລະ ກໍຄືລ່ອງເຮືອສຳລານຮົງກົງ ແມ່ນຄືນີ້ຂາດອີກໜ້ອຍດຽວເນາະ ກໍຄືເຖິງ ຍັງອີກເດືອນ 3 ເຖິງແນ່ນອນ. ແມ່ນ. ຂ້າພະເຈົ້າເອງຊື່ ເພັນແກ້ວ ບຸນມະນີເນາະ ຜູ້ເປີດໂອກາດທາງທຸລະກິດກໍຄືທ່ານ ແສງອະລຸນເນາະ. ເຫດຜົນເນາະ ເລີ່ມແລກແບັກກຣາວກໍຄືເປັນທະຫານມາກ່ອນເນາະ ແຕ່ເຫດຜົນຕັດໃຈເຂົ້າມາເຮັດແຮັບປີ້ກໍຍ້ອນຫຍັງ? ໜຶ່ງມາຢາກມີອິດສະຫຼະ ສອງມາຢາກມີໄລຟ໌ສະໄຕລ໌ຂອງຕົວເອງເນາະ ກໍເລີຍວ່າຕັດສິນໃຈອອກຈາກວຽກປະຈຳ ກໍມາເຮັດແຮັບປີ້ 100% ເລີຍ. ຍ້ອນຫຍັງເນາະ? ເຂົ້າມານີ້ມັນໃຫ້ຫຼາຍສິ່ງຫຼາຍຢ່າງເນາະ ຈະເປັນເລື່ອງເງິນ ເລື່ອງເວລາ ເລື່ອງສຸຂະພາບ ມັນໃຫ້ທຸກຢ່າງຄົບຢູ່ແລ້ວ. ແກ້ວເອງກໍເລີຍວ່າຕັດສິນໃຈເຂົ້າມາເນາະ ກໍບໍ່ໄດ້ເກັ່ງເລື່ອງອອນລາຍຫຍັງ ແຄ່ເຮັດຕາມ ແຄ່ບາເດີນເຕັມ ທຸກຢ່າງຄວາມຮູ້ແກ້ວເອງບໍ່ໄດ້ມີຫຼາຍເນາະ ພຽງແຕ່ເຮັດຕາມຄົນທີ່ສຳເລັດ ຄື ດຣ. ເຊລາ ອ້າຍນ້ອຍ ຫຼືວ່າແຕ່ລະຄົນເນາະ ດຣ. ຫຼືວ່າຜູ້ນຳເພິ່ນເຮັດ ແກ້ວແຄ່ເຮັດຕາມນີ້ ແຕ່ສິ່ງສຳຄັນທີ່ສຸດແກ້ວມີກໍຄືໃຈ ແລະ ຄວາມບ້າເທົ່ານັ້ນເອງເນາະ. ຂ້າພະເຈົ້າຊື່ນາງໜາມ ແກ້ວປະເສີດເນາະ ຜູ້ທີ່ເປີດໂອກາດກໍຄືແມ່ນ້ອຍ ຄະນິດຖາ. ຕອນນີ້ກຳລັງຂີ່ລົດມາປະເທດລາວເນາະ ເພາະວ່າເພິ່ນໄປທ່ຽວປະເທດຈີນ. ວ້າວ ອະດີດຂອງຂ້າພະເຈົ້າຄືເຄີຍເປັນນັກສຶກສາມາກ່ອນ ແຕ່ວ່າກະຫາເງິນແລ້ວກະສົ່ງຕົວເອງຮຽນ ກະບໍ່ກ້າທີ່ວ່າຈະຂໍພໍ່ແມ່ ເພາະວ່າເພິ່ນກະມີນ້ອງສອງຄົນທີ່ວ່າຈະສົ່ງໃຫ້ຮຽນ ແຕ່ວ່າກະບໍ່ກ້າຂໍ ແລ້ວກະເຄີຍເປັນເດັກເສີບ ເຄີຍເປັນແບບຮຽນແລ້ວກະຂາຍເດັກໄປພ້ອມ ແລ້ວກະໄປເສີບອາຫານ ແລ້ວກະໄດ້ເງິນມາຮຽນ. ຊື່ ພັດ ວົງດາລາ ຜູ້ທີ່ເປີດໂອກາດກໍຄື ເຂັນແກ້ວ ບຸນມະນີ. ຜ່ານມາພັດເອງເປັນແມ່ຄ້າຄົນໜຶ່ງເນາະ ກະເຂົ້າມາກັບແຮັບປີ້ນີ້ກໍ ຕອນນັ້ນກະເຮັດອອນລາຍກໍແບບບໍ່ເຕັມໂຕເນາະ ເຂົ້າມາເຮັດອອນລາຍເດືອນ 2 ມາຕັ້ງໃຈເຮັດກະຍອດຂາຍກໍປະມານ ລວມເປັນເງິນກີບ 19 ລ້ານປາຍເນາະ. ອັນນີ້ຊື່ ຟອນແກ້ວເນາະ ຜູ້ທີ່ເປີດໂອກາດໃຫ້ຮູ້ຈັກທຸລະກິດນີ້ ຂໍຕົບມືດັງໆໃຫ້ກັບອາຈານຄຳແສງ ສຸດທະວີ. ອະດີດເນາະ ເປັນນັກສຶກສານີ້ແຫຼະ ເປັນນັກສຶກສາມາຮຽນຈົບຊັ້ນສູງ ວ່າຊິຕໍ່ຕີ ພໍດີມີອ້າຍຄຳແສງວ່າ ຄັນວ່າເວລາ 2 ປີໄປຕໍ່ຕີນີ້ ເຈົ້າກໍລວຍກ່ອນແລ້ວ ວ່າຊີ້ ເລີຍຕັດສິນໃຈມາເຮັດທຸລະກິດນີ້. ແຕ່ທີແລກບໍ່ໄດ້ຮຽນອອນລາຍຈັ່ງຊີ້ເນາະ ມີແຕ່ຊວນຄົນ ກະປິດໄລ່ດ້ວຍຕົນເອງ ມາເລີ່ມມາຮຽນອອນລາຍນີ້ແມ່ນວັນທີ 15 ຂອງເດືອນ 1 ເນາະ ມາເລີ່ມມາຮຽນ ແລະກໍຂໍຂອບໃຈແຮງຜັກດັນຈາກອາຈານຕີນ້ອຍ ອ້າຍກົງໃຈ ແລະ ເອື້ອຍນ້ອຍ ຄະນິດຖາເນາະ. ຊື່ວ່າ ໄຊ ຄັນວ່າງເນາະ ແລ້ວປັດຈຸບັນນີ້ຂ້າພະເຈົ້າເປັນອາຈານສອນຢູ່ ມສ ເພິ່ງທັນ ຜູ້ວ່າໃຫ້ໂອກາດໃຫ້ຂ້າພະເຈົ້າແມ່ນເມຍຂອງຂ້າພະເຈົ້າ. ໄດ້ເມຍຢູ່ໃສ? ມື້ນີ້ເມຍບໍ່ໄດ້ມາ ເມຍຊື່ວ່ານາງຕູຢ່າງ ແລະ ຍອດຂາຍຢູ່ໃນເດືອນ 2 ນີ້ ຂ້າພະເຈົ້າຂາຍໄດ້ແມ່ນ 5,000 ໂດລາ. ໂອ້ ສະບາຍດີເນາະ ກໍຄືນີ້ເປັນ ເອີ້ນວ່າກຸ່ມລັກເກເນາະ ລາວ ເອີ້ນວ່າກຸ່ມອອນລາຍລາວເຮົາທີ່ໄດ້ໂປຣໂມຊັນເນາະ ທີ່ໄດ້ມາທ່ຽວທາງ ເອີ້ນວ່າມາທ່ຽວກຸງເທບເນາະ ນອກຈາກທີ່ວ່າໄດ້ເງິນແລ້ວ ໄດ້ທ່ອງທ່ຽວ ໄດ້ຊີວິດທ່ອງທ່ຽວອີກເນາະ ທີ່ດີ ທີ່ນີ້ກໍຄືຫ້າງຢູນຽນມໍເນາະ ເຈົ້າ ຜູ້ໃດທີ່ວ່າກຸ່ມອອນລາຍເຮົາເນາະ ບອກເລີຍຊີວິດດີຂຶ້ນແນ່ນອນເນາະ ເຈົ້າ ສະບາຍດີ.